ສະບາຍດີເນາະ ມື້ນີ້ກະຊິມາເຮັດສ່ວນປະສົມເນາະ ເພື່ອແຮ່ທາດ ມັນກະຊິມີປູນເນາະ ມີຮຳ ມີຫຍັງ ແລ້ວກະອຸປະກອນທີ່ວ່າເຮົາຈະເຮັດເນາະ. ນີ້ກະຮອດຂັ້ນຕອນທີ່ເຮົາປະສົມເນາະ ເຮົາຊິປະສົມໃຫ້ເລີຍ ປະສົມໃຫ້ເບິ່ງເລີຍ. ຕອນນີ້ກະຮອດຂັ້ນຕອນທີ່ວ່າປະສົມໃສ່ນ້ຳເນາະ ເພື່ອເຮົາຊິເອົາມາຊົງໃສ່ກັບປູນ ແລ້ວກະກັບຮຳທີ່ເຮົາຊິປະສົມເນາະ. ຕອນນີ້ເຮົາກະຄົນເພື່ອໃຫ້ເກືອມັນລະລາຍເນາະ ເພື່ອຊິເຮັດແຮ່ທາດ ແລ້ວກະຊິມີດິນເນາະ. ຕອນນີ້ຂັ້ນຕອນປະສົມດິນ ເອົາດິນໃສ່ຮຳເນາະ ຕາມກັບອາຈານເພິ່ນກະແນະນຳຢ່າງໃກ້ຊິດເນາະ. ນີ້ກະເຮົາຊິປັ້ນເບິ່ງເນາະວ່າມັນຊິໄດ້ລະດັບສ່ຳໃດ ຊິເອົາໜຽວບໍ່ ຫຼືຊິເອົານ້ຳຫຼາຍເນາະ ນ້ຳຫຼາຍນ້ຳໜ້ອຍກະຕາມປະລິມານເນາະ. ຕອນນີ້ກະຊິເປັນຂັ້ນຕອນຕອນປະສົມ ເພື່ອຊິມາຕີເປັນແບບ ແລ້ວກະປັ້ນເນາະເປັນກ້ອນ. ນີ້ເຮົາກະຊິໄດ້ປະມານນີ້ເນາະ ເຮົາກະຖອກນ້ຳຄົນນ້ຳເພື່ອໃຫ້ມັນປະສົມເຂົ້າກັນໄດ້ດີ. ຕອນນີ້ກະຊິຖືວ່າໄດ້ແລ້ວເນາະ ຂັ້ນຕອນຕອນອັດກ້ອນແລ້ວ ອັດກ້ອນກະຊິເປັນກ້ອນຢາງຈັ່ງຊີ້ເນາະ ຕັດກ້ອນທໍ່ຢາງ. ຕອນນີ້ກະຊິເປັນຂັ້ນຕອນຕີເນາະ ຕີເປັນກ້ອນ ເພື່ອເປັນແບບອັດນີ້ໃສ່ແກ້ວເນາະ ທຸບເຂົ້າ. ເອົາຢາງຮັດເພື່ອບໍ່ໃຫ້ມັນອອກເນາະ. ຕອນນີ້ກະຂັ້ນຕອນສຳເລັດເນາະ ຖືວ່າໄດ້ສຳເລັດສົມບູນ ເກືອກ້ອນແຮ່ທາດເນາະ ໃຫ້ສຳລັບສັດທຸກຊະນິດ. ຮອດຂັ້ນຕອນນີ້ກະຖືວ່າສຳເລັດເນາະ ໃນການເຮັດກ້ອນເກືອແຮ່ທາດໃຫ້ສັດເນາະ ທຸກຊະນິດກິນ ກະຖືວ່າເປັນຜົນງານເນາະ ຂອງອ້າຍນ້ອງປີ 1 ແລ້ວກະປີ 3 ທີ່ຮ່ວມແຮງຮ່ວມໃຈກັນເນາະ ກະຖືວ່າໂອເຄ.